ະບາຍດີອ້າຍ. ໂອ້ ຂາຍແນວກິນສຸກ. ໂອ້ ຍັງບໍ່ໄດ້ກິນເຂົ້າບໍ່? ຍັງ ໂອ້ ຊິພາພີ່ພານ້ອງໄປຖ້ຳພະຈັນມື້ນີ້ເນາະ. ເພິ່ນເວົ້າວ່າຖ້ຳພະຈັນນີ້ນ້ຳໄຫຼອອກມາຈາກເທິງວ່າ. ໄປເບິ່ງມື້ນີ້ ເພາະວ່າອາຈານສອນມາສູ້ເນາະ. ໂອ້ ໃກ້ຊິແລ້ວລະ ໃກ້ຊິສຳເລັດລະ. ເພິ່ນເທຫົນທາງ ສາຍທາງເລກທີ 12 ທາງຂຶ້ນໄປຫວຽດນາມ ໄປມະຫາໄຊ ຍົມມະລາດ ໂຫລະພາ. ມື້ນີ້ຊິພາພີ່ພານ້ອງໄປປ່ຽນພາບບັນຍາກາດເນາະ ລະຫວ່າງ ຫາດເມືອງພອນ ແລ້ວກະຖ້ຳພະຈັນເນາະ. ມື້ນີ້ນ້ຳຊິຫຼາຍຊິໜ້ອຍ ເພິ່ນເວົ້າວ່າດຽວນີ້ນ້ຳກຳລັງທະລັກອອກມາ ແຕ່ວ່າກະຊິພໍໄປໄດ້ເນາະ. ໄປເບິ່ງນຳກັນ ອາຈານສອນເພິ່ນໄປກ່ອນລະ ເພິ່ນໄປຊື້ຫຍັງກິນ ເພິ່ນຢາກກິນເຂົ້າເນາະ. ເພິ່ນບໍ່ທັນໄດ້ກິນເຂົ້າ. ມື້ນີ້ກະແດດຮ້ອນແຮງອີ່ຫຼີ ແຕ່ວ່າຕອນແລງມາຈະມີມືດຝົນເນາະ. ຕອນແລງມີມືດຝົນອອກມາ ກະຄືຊິຕົກກະບໍ່ຕົກ. ໂອ້ ທົ່ງນາແຖວນີ້ກະ ສ່ວນຫຼາຍເພິ່ນກະຜາຍເອົາ ເພິ່ນໃຊ້ແບບຜາຍເອົາ. ດຽວນີ້ມັນ ເພາະວ່າຄ່າຕົ້ນທຶນມັນສູງ ຄ່າຈ້າງໃນວັນໜຶ່ງກະໂຢ ບາງບ່ອນກະ 500 ບາດ ບໍ່ໄດ້ 300,000 ເນາະ ບາງບ່ອນກະ 400 ບໍ່ຫຼຸດແຫຼະ ປີກາຍນີ້ກະ 400 ເນາະ. ຕົ້ນທຶນສູງ ແລ້ວເພິ່ນຈະຜາຍເອົາເນາະ. ເພິ່ນແວ່ຊື້ແນວກິນບໍ່? ບ່າວສອນອອນທົວເພິ່ນ ແວ່ຊື້ອາຫານການກິນ. ຮ້ານນີ້ແຫຼະ ຮ້ານແນວກິນສຸກ ແນວສຸກແນວດິບມີໝົດ. ເພິ່ນຊື້ຫຍັງນໍ ຊື້ໄປກິນ. ຊື້ກິນຮ້ານພີ່ໃຫຍ່ເພິ່ນເນາະ. ເອົາ ໄປກ່ອນບັດນີ້ພີ່ນ້ອງ. ມື້ນີ້ຮອດຖ້ຳພະຈັນພຸ້ນລະ. ໄປເບິ່ງນຳກັນ. ຖ້າຫົນທາງເສັ້ນນີ້ແລ້ວກໍສະດວກສະບາຍແລ້ວ ເພາະວ່າມັນຊິໃຫຍ່ແດ່ເນາະ. ປະ ກະ 2000 ເດືອນ 12 ນີ້ອາດຈະແລ້ວເນາະ. ຄ່ອຍເບິ່ງໜ້າຈະແລ້ວເດືອນ 12. ເບິ່ງແດ່ນີ້ ນ້ຳບໍ່ທັນມີເລີຍນີ້ ຍັງກະໂດກກະໂດກຢູ່. ບັດແຖວເພິ່ນຕິດຖ້ຳ ບັດຄືຕົກແທ້ເນາະ. ແຂວງໄຊສົມບູນເນາະ ຕົກຕະຫຼອດເນາະ. ໄປນີ້ຈະໄປພັກຢູ່ນ້ຳໂດນ ໄປລ້ຽວຊ້າຍ ລ້ຽວຊ້າຍ ມຸມລ້ຽວຊ້າຍ. ທາງໜ້ານີ້ກໍເປັນຫ້ວຍຊຽງລຽບເນາະ. ຫ້ວຍຊຽງລຽບຈະຕໍ່ໃສ່ຖ້ຳນາງແອ່ນ ຂົວຊຽງລຽບ. ທາງໜ້ານີ້ກໍໄປນີ້ກໍຈະແວ່ທາງແວ່ທາດເມືອງພອນ. ອັນນີ້ແຫຼະຂົວຊຽງລຽບນະ. FC ບາງທ່ານກໍບໍ່ຮູ້ເນາະ. ອັນນີ້ກໍມີຮ້ານອາຫານບ່ອນນັ້ນ ເພິ່ນເຮັດຮ້ານກິນດື່ມເນາະ. ເຂົ້າໄປໃນນີ້ກໍມີຖ້ຳອີກເດ້ ແຕ່ວ່າຊິບໍ່ໄດ້ແວ່ເນາະ. ເຮົາຊິໄປແວ່ຢູ່ທາງທາດ ເຂົ້າທາດເມືອງພອນ ແລ້ວກະທາງໄປຖ້ຳພະອິນ ແລ້ວກະຖ້ຳພະເສື່ອມ. ມື້ນີ້ໄດ້ໄປຫຼາຍຈຸດຢູ່ມື້ນີ້ ແຕ່ວ່າເພິ່ນບໍ່ທັນໄດ້ກິນເຂົ້າ ຊິໄປເບິ່ງເພິ່ນ ໃຫ້ເພິ່ນພັກກິນເຂົ້າກ່ອນ. ບ່າວສອນເພິ່ນ ບ່າວສອນອອນທົວເພິ່ນບໍ່ທັນໄດ້ກິນເຂົ້າ ເພິ່ນວ່າມື້ນີ້ນະ. ທາງເສັ້ນນີ້ ສາຍທາງເລກທີ 12 ນີ້ກະ ເພິ່ນຊິໄດ້ຂະຫຍາຍອອກອີກເສັ້ນທາງ ແຕ່ວ່າບໍ່ທັນແລ້ວ. ເຮົາໄປເບິ່ງນຳກັນເນາະ. ໄປມື້ນີ້ກໍສອງຄົນເຮົານີ້ແຫຼະມື້ນີ້. ເພິ່ນເວົ້າວ່າຊິໃຫ້ທັນຝົນນີ້ ແຕ່ວ່າຈັກຊິສຳເລັດຫຼືບໍ່ເນາະ ເພາະວ່າຖ້າຝົນຕົກກໍໄດ້ຢຸດ. ມາ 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 ກິນເຂົ້າ ເຂົ້າລົດເລີຍ. ຊື້ຂອງກິນຢູ່ແຄມທາງ. ໄດ້ນ້ຳອາບ ລົງອາບນ້ຳໂດນ ອາບ. ວ້າ ບັນຍາກາດດີຫຼາຍພີ່ນ້ອງ ແຄມຂອງ ແຄມໂດນ ຂໍໂທດຂໍອະໄພເນາະ ແຄມໂດນ ນ້ຳກຳລັງຂຶ້ນນີ້ ມາພໍດີພັກຜ່ອນໜ້ອຍໜຶ່ງ ເພິ່ນຢາກກິນເຂົ້າເນາະ ກໍພາເພິ່ນກິນເຂົ້ານະ ກຳລັງກິນເຂົ້າ ອາຈານສອນເພິ່ນ. ໂອ້ ແຕ່ວ່ານາທົ່ງນີ້ເພິ່ນຊິບໍ່ໄດ້ເຮັດເດີປີນີ້. ອໍ ຂຽວເຍົາໆ ນ້ຳ. ບັນຍາກາດດີ ອາກາດເຢັນສະບາຍ ບັດນີ້ນອນ. ສະບາຍດີ ບ່າວສອນ ຊິພາໄປຮອດໃສມື້ນີ້? ສະບາຍດີ. ຄືວ່າບໍ່ເຫິງແລ້ວ ບໍ່ໄດ້ເຫັນໜ້າ ດຽວກິນເຂົ້າກັບຫຍັງ? ແຜນການວ່າຊິໄປຖ້ຳພະຈັນພຸ້ນໃດ໋ນີ້ ຈັກຊິຮອດບໍ່ນີ້? ໃຫ້ມັນຮອດແລ້ວໄດ້ໄປແລ້ວ ເຂົ້າໄດ້ຢູ່ຕິຖ້ຳ? ບໍ່ຄາວຽກບໍ່ລະ? ບໍ່ຄາດອກ ເຂົ້າຖ້ຳ ນ້ຳບໍ່ທັນເຂົ້າຫຼາຍໄປ. ຖ້ຳບໍ່? ຊິບໍ່ເປັນອັນຄືອັນນັ້ນ ພວກນັ້ນບໍ່ ນ້ຳອອກມາ ບໍ່ເຂົ້າຮູເນາະ. ໂອ້ ຖ້ຳພະຈັນມັນກວ້າງ. ອັນນັ້ນຖ້ຳແຄບໆ. ລົດ 10 ລໍ້ເຂົ້າເປັນ 20 ຄັນຍັງໄດ້. ໂອ້ ຖ້ຳພະຈັນມັນຊິຂຶ້ນໄປເທິງຫັ້ນລະ ຊິມີຈຸດໜຶ່ງ ທ່ານຜູ້ຊົມ ເພາະວ່າຈຸດໜຶ່ງລະຊິມີນັກທ່ອງທ່ຽວຂຶ້ນໄປຖ່າຍ ໄປຖ່າຍແລ້ວມັນຊິມີເຊື້ອໃດອັນໜຶ່ງ ຂ້ອຍກໍບໍ່ເຂົ້າໃຈດອກ ມັນຖ່າຍແລ້ວມັນບໍ່ຕິດເນາະ. ຮອດແລ້ວມາໃຫ້ໄດ້ ມາໃຫ້ໄດ້ ເພາະວ່າໃຈຢາກມາລະ. ທາງກໍຍາກ ກໍຄືເຫັນນຳກັນຫັ້ນແຫຼະເນາະ ບືນມາ. ສະຖານເມືອງພອນເຂົ້າມານີ້ກໍຍັງມີແຫຼະ ຫ້າຫົກຫຼັກ ເຈັດຫຼັກ. ໂອ້ຍ ລົດເກືອບລົ້ມ ລົດເຈືອກເກືອບລົ້ມ ຂີ້ຕົມອັນນີ້ມື່ນ ມື່ນຫຼາຍ ເຢັນ ໂອ້ ຮ້ອນ ອາບນ້ຳ. ແນ່ ແນ່ ຮ້ອນແລ້ວ ຮ້ອນແລ້ວ ໂອ້ ໂອ້ ເດືອນ 5 ນີ້ບໍ່ແຫ້ງເດ້ນີ້ ເດືອນ 5 ບໍ່ໄດ້ແຫ້ງເດີ. ຕຶບ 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 ໂອ້ ມາເຕັ້ນແທ້. ໂອ້ ບືນມາໃຫ້ໄດ້ເນາະ ບືນມາໃຫ້ໄດ້ຕາມຄຳຂໍ. ໂອ້ຍ ໂອ້ ຮ້ອນ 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 ລົງອາບນ້ຳບາດນີ້. ໂອ້ ປາຄືຫຼາຍແທ້ ແບບດຽວກໍເຮົາຖ້ຳໄປຂຸນໂດດນັ້ນແຫຼະ. ນີ້ ຂຶ້ນໄປເທິງກໍມີອັນ ຖ້ຳພະເທິງ ຂຶ້ນໄປເທິງ. ເອີ ເຄີຍຂຶ້ນຢູ່ ຂຶ້ນໄປເທິງພຸ້ນ. ອໍ ໂຕນີ້ເຮົາຖ້ຳພະຈັນເນາະ ແຕ່ວ່າຮູຕົວເທິງຫັ້ນກໍມີຮູເຂົ້າ ເຮົາບໍ່ກ້າເຂົ້າດອກ. ງາມຂະໜາດເລີຍ. ໂອ້ ນ້ຳເຢັນອີ່ຫຼີ. ຮອດແລ້ວມາໃຫ້ໄດ້ ມາໃຫ້ໄດ້ ເພາະວ່າໃຈຢາກມາລະ. ທາງກໍຍາກ ກໍຄືເຫັນນຳກັນຫັ້ນແຫຼະເນາະ ບືນມາ ເພິ່ນ ໄປໆ ວ່າ ເຂົາເຈົ້າເວົ້າວ່າ ໂອ້ ເຂົ້າບໍ່ຢາກໄດ້ລະ ນ້ຳຫຼາຍ ນ້ຳຫຼາຍ ກໍເລີຍບືນເຂົ້າມາ. ມັກສິ່ງທີ່ມັນຍາກຫັ້ນແຫຼະທ່ານຜູ້ຊົມ ເພາະວ່າສິ່ງງ່າຍແລ້ວມັນ ໃຜກໍເຮັດໄດ້ ແຕ່ວ່າສິ່ງທີ່ວ່າມັນຍາກແລ້ວເຮົາຕ້ອງສຶກສາ ຄືກັນກັບນັກກູ້ໄພ ນັກປະດານ້ຳໄທ ຫຼື ຕ່າງປະເທດນີ້ ສິ່ງທີ່ຍາກເພິ່ນກໍຍັງໃຫ້ບຸກເຂົ້າ. ໂອ້ ແມງຜີເສື້ອນີ້ຫຼາຍເນາະ ແມງກະເບືອ ໃຫ້ເລກບໍ່? ຂໍເລກໜ່ອຍເດີ. ທີມງານເຮົາເຂົ້າໄປແລ້ວ. ອັນນີ້ຄືຖ້ຳພະຈັນທ່ານຜູ້ຊົມເນາະ ເພາະວ່າໃນຕຳນານລະເປັນຖ້ຳແຫຼ່ງເກີດຂຶ້ນທຳມະຊາດເນາະ ເປັນຖ້ຳພະຂອງມີຄົນເກົ່າຄົນແກ່ປົກປັກຮັກສາໄວ້ ຈະມີວັດເນາະຢູ່ເທິງ. ສະໄໝຊຸມື້ນີ້ມັນ ເພິ່ນບໍ່ໃຫ້ເຮົາເຫັນແລ້ວ. ແຕ່ກ່ອນລະເຫັນເດ້ ແຕ່ກ່ອນນະ ແຕ່ວ່າຍາມນັ້ນນ້ຳນີ້ເຕັມໝົດແຫຼະ ຖ້ຳນີ້ຮອດເທິງພຸ້ນລະ ເຂົ້າບໍ່ໄດ້ເນາະ ນ້ຳທັ່ງມາ. ມັນອອກມາແຕ່ລະຫ້ວຍ ແຕ່ລະຫ້ວຍມາໂຮມຢູ່ນີ້ ໃນປາກຖ້ຳນີ້ແຫຼະ ມາຈ້ອນມາໂຮມຢູ່. ງົວຄວາຍກໍອອກມາຈາກກວນລົງມາກິນນ້ຳຢູ່ນີ້ ເບິ່ງໃນຮອຍງົວຮອຍຄວາຍນີ້ຫຼາຍ. ກ່ອນຊິໄດ້ມາເຖິງນີ້ກໍຍາກລຳບາກ ຫົນທາງມາກໍຍາກ ບໍ່ແມ່ນທຳມະດາລະ ແຕ່ບືນມາໃຫ້ໄດ້. ແສງພະອາທິດກະທັ່ງລົງໄປລຸ່ມພຸ້ນ ອັນນັ້ນຂຶ້ນເທິງພຸ້ນ ບ່ອນພະໃຫຍ່ຢູ່ຫັ້ນ. ກາບສະບາຍດີໝົດສູ່ຜູ້ສູ່ຄົນ. ອັນນີ້ຄືຖ້ຳພະຈັນ ຢູ່ກາຍທາດເມືອງພອນເຂົ້າມາ ຢູ່ແຂວງຄຳມ່ວນເນາະ ທ່າແຂກແຂວງຄຳມ່ວນເຮົາ. ເພາະວ່າຂ້ອຍມາແຕ່ປີກາຍນີ້ ມື້ນີ້ລະຊິມາຖ່າຍໃຫ້ເບິ່ງໃໝ່ ພວມນ້ຳບໍ່ຂຶ້ນຫຼາຍນີ້. ຂຶ້ນທາງນີ້ກໍໄດ້ນີ້ ທາງນີ້ກໍໄດ້ ຂຶ້ນໄປເທິງພຸ້ນ. ມັນຫາກຢາກມື່ນຍາມນີ້ຮະ ບືນຂຶ້ນໄປເທິງພຸ້ນ. ເຮົາບໍ່ຂຶ້ນກໍຢູ່ດ້ານລຸ່ມກໍໄດ້ ຊົມວິວທຳມະຊາດຢູ່ລຸ່ມນີ້ກໍໄດ້. ໂພງຖ້ຳໃຫຍ່ນີ້ ນ້ຳຍ້ອຍຕະຫຼອດເວລາເນາະ ຍ້ອຍຕະຫຼອດເວລາ. ໂອ້ ໂອ້ ຍ້ອຍລົງມາແຕ່ເທິງພຸ້ນ ອັນນີ້ ເຢັນປານຕູ້ເຢັນເນາະ. ໄປ ກັບແລ້ວ ບໍ່ຂຶ້ນແລ້ວຖ້ຳ ກັບໄປທາດອັນນັ້ນ.